ມື້ນີ້ທາງວາລາກະໄດ້ມາສັ່ງດິນບລັອກເນາະ ແລ້ວກະເພິ່ນກະເອົາມາໃຫ້ແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ກັບມາຈາກເຮືອນທາງອ້າຍໝື່ນເນາະ ຫຼັງຈາກທາງວາລາໄດ້ໄປສົ່ງໄມ້ໃຫ້ທາງເອື້ອຍບຸນມີພີ່ນ້ອງເອີຍເນາະ ແລ້ວກະໄດ້ມາເບິ່ງດິນບລັອກທີ່ເພິ່ນມາສົ່ງເນາະພີ່ນ້ອງ ແລ້ວກະຊິໄດ້ມາຈ່າຍເງິນໃຫ້ເພິ່ນເນາະ. ແຕ່ວ່າມາບໍ່ທັນເພິ່ນ ເພິ່ນກັບກ່ອນພີ່ນ້ອງເອີຍ ວາລາຊິໄດ້ໄປຈ່າຍຢູ່ຮ້ານເພິ່ນແລ້ວພີ່ນ້ອງເນາະ. ທັງເບິດກະຖືກຢູ່ 3,900,000 ພີ່ນ້ອງເອີຍ 90 ພັນ ດິນບລັອກນີ້ 700 ກ້ອນ. ເອົ້າ ບາດນີ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ເຂົາມາສົ່ງດົນເຕີບແລ້ວບໍ່ນີ້? ດົນເຕີບແລ້ວ. ມາບໍ່ທັນກັນເນາະ. ໂດຍ. ເຮົາລະມາບໍ່ທັນ. ເພິ່ນບອກຢູ່ວ່າຈັກກ້ອນ? ລາວວ່າຍັງບໍ່ຄົບ ຍັງຄັນໜຶ່ງ. ຍັງອີກຄັນໜຶ່ງຊິມາ. ແມ່ນ. ອໍ ອັນນີ້ເອົາມາສົ່ງໄດ້ຈັກກ້ອນອັນນີ້? ຈັກລະ ລາວບໍ່ໄດ້ບອກ ເພາະວ່າຄົບບໍ່ຍັງ. ລາວວ່າຍັງຄັນໜຶ່ງ. ຍັງຄັນໜຶ່ງ. ອັນນີ້ມັນຕັ້ງເທົ່າໃດນີ້? ເບິ່ງ ສອງ ສີ່ ຫົກ ເບິ່ງຊິໄລ່ເບິ່ງພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ 36 ຕໍ່ແຖວ 36 ກ້ອນຕໍ່ແຖວ. ເບິ່ງມັນມີຈັກແຖວແລ້ວບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ແຖວ. ດຽວຊິຄູນເບິ່ງພີ່ນ້ອງເອີຍ ຈາກຄູນອອກມາແລ້ວເນາະ ຢູ່ໃນນີ້ມີແຕ່ 300 ເນາະ. ໂດຍ. 369 ກ້ອນເນາະ. ໂດຍ ແມ່ນ. ປະມານນີ້ແຫຼະພີ່ນ້ອງເອີຍ ຍັງອີກຖ້ຽວໜຶ່ງອີ່ຫຼີເນາະ. ແມ່ນ. ອໍ ໂທ້ ຖືວ່າຫຼາຍເຕີບເລີຍນີ້ເນາະ. ໂດຍ. ອໍ ດີມົກດີໃຈນຳເຈົ້າເດີ ບົວສີ. ໂດຍ ຂ້ອຍກໍດີມົກດີໃຈນຳ. ອໍ ພີ່ນ້ອງເອີຍ ດີໃຈນຳເຈົ້າຂອງບໍ່? ດີໃຈນຳເຈົ້າຂອງ. ອໍ ດີອົກດີໃຈນຳ. ໂດຍ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳເນາະ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກະໄດ້ມາສັ່ງດິນບລັອກເນາະ ແລ້ວກະເພິ່ນກະເອົາມາໃຫ້ແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ກັບມາຈາກເຮືອນທາງອ້າຍໝື່ນເນາະ ຫຼັງຈາກທາງບ່າວຫຼ້າໄດ້ໄປສົ່ງໄມ້ໃຫ້ທາງເອື້ອຍບຸນມີພີ່ນ້ອງເອີຍເນາະ ແລ້ວກະໄດ້ມາເບິ່ງດິນບລັອກທີ່ເພິ່ນມາສົ່ງເນາະພີ່ນ້ອງ ແລ້ວກະຊິໄດ້ມາຈ່າຍເງິນໃຫ້ເພິ່ນເນາະ. ແຕ່ວ່າມາບໍ່ທັນເພິ່ນ ເພິ່ນກັບກ່ອນພີ່ນ້ອງເອີຍ ວາລາຊິໄດ້ໄປຈ່າຍຢູ່ຮ້ານເພິ່ນແລ້ວພີ່ນ້ອງເນາະ. ທັງເບິດກະຖືກຢູ່ 3,900,000 ພີ່ນ້ອງເອີຍ 90 ພັນ ດິນບລັອກນີ້ 700 ກ້ອນ. ເອົ້າ ບາດນີ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ໂດຍ. ເຂົາມາສົ່ງດົນເຕີບແລ້ວບໍ່ນີ້? ດົນເຕີບແລ້ວ. ມາບໍ່ທັນກັນເນາະ. ໂດຍ. ເຮົາລະມາບໍ່ທັນ. ເພິ່ນບອກຢູ່ວ່າຈັກກ້ອນ? ລາວວ່າຍັງບໍ່ຄົບ ຍັງຄັນໜຶ່ງ. ຍັງອີກຄັນໜຶ່ງຊິມາ. ແມ່ນ. ອໍ ອັນນີ້ເອົາມາສົ່ງໄດ້ຈັກກ້ອນອັນນີ້? ຈັກລະ ລາວບໍ່ໄດ້ບອກ ເພາະວ່າຄົບບໍ່ຍັງ. ລາວວ່າຍັງຄັນໜຶ່ງ. ຍັງຄັນໜຶ່ງ. ອັນນີ້ມັນຕັ້ງເທົ່າໃດນີ້? ເບິ່ງ ສອງ ສີ່ ຫົກ ເບິ່ງຊິໄລ່ເບິ່ງພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ 36 ຕໍ່ແຖວ 36 ກ້ອນຕໍ່ແຖວ. ເບິ່ງມັນມີຈັກແຖວແລ້ວບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ແຖວ. ດຽວຊິຄູນເບິ່ງພີ່ນ້ອງເອີຍ ຫຼັງຈາກຄູນອອກມາແລ້ວເນາະ ຢູ່ໃນນີ້ມີແຕ່ 300 ເນາະ. ໂດຍ. 369 ກ້ອນເນາະ. ໂດຍ ແມ່ນ. ປະມານນີ້ແຫຼະພີ່ນ້ອງເອີຍ ຍັງອີກຖ້ຽວໜຶ່ງອີ່ຫຼີເນາະ. ແມ່ນ. ອໍ ໂທ້ ຖືວ່າຫຼາຍເຕີບເລີຍເນາະ. ໂດຍ. ອໍ ດີມົກດີໃຈນຳເຈົ້າເດີ ບົວສີ. ໂດຍ ຂ້ອຍກໍດີມົກດີໃຈນຳ. ອໍ ພີ່ນ້ອງເອີຍ ດີໃຈນຳເຈົ້າຂອງບໍ່? ດີໃຈນຳເຈົ້າຂອງ. ອໍ ດີອົກດີໃຈນຳ. ໂດຍ. ເນາະ. ໂດຍ. ເອົາ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງເອື້ອຍລິຊາເດີ. ໂດຍ ຂອບຄຸນ. ອັນນີ້ມັນ ເອື້ອຍລິຊານຳ 700 ຖັງ 700 ກ້ອນເນາະ ແຕ່ວ່າມູນຄ່າຂອງອັນດິນບລັອກນີ້ມັນຖືກຢູ່ 3,990,000 ກີບ ພໍດີຍັງຂາດອີກ 10,000 ຈັ່ງພໍດີເປັນ 4 ລ້ານພໍດີເລີຍເນາະ. ແມ່ນ. ສະແດງວ່າຍັງບໍ່ພໍຄ່າສ້າງອີກ 200,000 ພຸ້ນນີ້. ໂດຍ. ພີ່ນ້ອງເອີຍ ເອົ້າ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຖ້າບໍ່ພໍຄ່າສ້າງກະຍັງອີກ 200,000 ກະຄ້າງໄວ້ກ່ອນເນາະ. ໂດຍ. ແຕ່ວ່າເຮົາກະຊິເຮັດສ່ຳງົບເຮົາມີພີ່ນ້ອງເອີຍເນາະ. ໂດຍ. ເພາະວ່າທີ່ສຳຄັນເນາະ ໄປ ເຂົ້າໄປເບິ່ງຂ້າງໃນ ພາເພິ່ນເຂົ້າໄປເບິ່ງຂ້າງໃນກ່ອນພີ່ນ້ອງເນາະ ຖ້າກໍ່ເນາະ. ໂດຍ. ອັນນີ້ເຮົາກໍຕ້ອງໃສ່ວົງກົບແຫຼະ ຕາມຫຼັກແລ້ວນີ້ ແມ່ນບໍ່? ນີ້ພີ່ນ້ອງເອີຍ ນີ້ ນີ້ ເຂົາຊິກໍ່ແອວປະມານນີ້ເນາະພີ່ນ້ອງເນາະ ແລ້ວກໍຕັ້ງວົງກົບໃສ່. ໂອ້ ຕົ້ນໝາກຫຸ່ງຄືມາຫຼາຍແທ້ນີ້. ບໍ່ ຂໍເຂົາຊິປູກ. ຂໍນຳເຂົາຊິມາປູກ. ແມ່ນ. ເອົາເຂົ້າໄປເລີຍແຫຼະນີ້ ເອົາຕອນຄ່ຳເນາະ ແຊ່ເນາະ ຕອນແລງໆປູກເນາະ. ເອົາ ສະບາຍດີແມ່ຍ່າ. ສະບາຍດີ. ໂດຍ ສະບາຍດີອີກທີໜຶ່ງພີ່ນ້ອງເອີຍເນາະ. ອໍ ໂທ້ ເປັນໃດ ນອນສະດວກສະບາຍເນາະ? ນອນສະດວກສະບາຍ. ໂດຍ ໂດຍ ພີ່ນ້ອງເອີຍ ນີ້ ເພິ່ນກໍພາກັນນອນສະດວກສະບາຍຂຶ້ນແລ້ວບາດນີ້ເນາະ. ກໍ່ພື້ນຂຶ້ນມາ ບາດນີ້ກໍ່ແອວຂຶ້ນມາແລ້ວຄັກບາດນີ້ເນາະ. ໂດຍ. ກໍ່ຂຶ້ນໄປເລີຍ. ເອີຍ ບໍ່ແມ່ນອັນນ່າບໍ່ນີ້ຫະ? ອັນນ່າ ພີ່ນ້ອງເອີຍ ຖ້າໄດ້ກໍ່ປູນຂຶ້ນໄປກໍໂອເຄແລ້ວລະບາດນີ້ເນາະ. ກໍ່ປູນຕັນເບິດພີ່ນ້ອງເອີຍ ນີ້ ຕີນຂຶ້ນມາແລ້ວກໍມີໜ້າຕົງໜ້າຕ່າງເນາະ ໜ້າຕ່າງພີ່ນ້ອງເອີຍ ກໍໂອເຄໄດ໋ນີ້. ນີ້ແຫຼະພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ເປັນໃດຮົ້ວສວນ? ຮົ້ວສວນວ່າເປັນຈັ່ງໃດ? ບໍ່ໄດ້ເປັນ ບໍ່ໄດ້ເປັນຫຍັງໃດເລີຍ. ປູກຂຶ້ນເບິດແລ້ວບໍ່? ກຳລັງຂຶ້ນ ກຳລັງອອກ. ໂດຍ ພີ່ນ້ອງເອີຍ ວ່າລະກະຊິໄປເລາະຊົມຮົ້ວສວນເພິ່ນອີກໜ້ອຍໜຶ່ງ ກ່ອນຊິກັບບ້ານ ແລ້ວຊິໄປຈ່າຍຄ່ານະເຂົາກ່ອນ ຄ່າດິນບລັອກເຂົາເນາະ. ໂດຍ. ພີ່ນ້ອງເອີຍ ພີ່ນ້ອງເອີຍ ມາໜຶ້ງເຂົ້າຢູ່ພີ້ນີ້ເນາະ ຄືເກົ່າ. ໂດຍ. ດ້ານຫຼັງນີ້ລະພີ່ນ້ອງເອີຍ. ປໍ ບາດນີ້ ຮົ້ວສວນເພິ່ນ ໝາກຖົ່ວອອກແລ້ວເນາະ ເນາະ. ນີ້ພີ່ນ້ອງເອີຍ ໝາກຖົ່ວເພິ່ນຫັ້ນເດ້ ຜັກບົວ ຕົວນີ້ປູກໝາກແຕງເນາະ. ໂອ້ ງາມເລີຍພີ່ນ້ອງເອີຍ ຜັກບົວ ໝາກແຕງເພິ່ນປູກ. ຜູ້ຕາຍກໍຕາຍຍາມນີ້ ຖ້າເພິ່ນຍາມ ມັນຮ້ອນ ມັນມີແມງກິນ. ແມງຫຍັງເບາະ? ນີ້ແມງອັນນີ້ກິນ. ແມງຫຍັງນະ? ຊິຫາສີດຢາແລ້ວ. ແມງຂີ້ຮ້າຍເນາະ. ແມ່ນ ມັນກິນ ແມງຂີ້ຮ້າຍກິນນີ້ພີ່ນ້ອງເອີຍ ຕາຍເປັນຈຸກເປັນຈຸກເລີຍ. ອໍ ພີ່ນ້ອງເອີຍ ຫຍ້າກຳລັງຂຽວຂະຈີຍາມນີ້ເນາະ ຝົນຕົກໃໝ່. ແຕ່ຜັກອັນນີ້ງາມ ຜັກອີ່ຕູ່ນີ້ ສະອອນພີ່ນ້ອງເອີຍ. ໝາກພິກນີ້ຂະຫຍາຍໃຫ້ມັນເຕັມເລີຍເດີ ໝາກພິກເຈົ້ານີ້ ນີ້ເຈົ້າຂະຫຍາຍໃໝ່ແຖວນີ້. ປໍ ແຕ່ໝາກຫຸ່ງເຈົ້ານີ້ເນາະ ມັນ ນີ້ພີ່ນ້ອງເອີຍ ທັງເບ້ຍໝາກຫຸ່ງ ທັງເບ້ຍໝາກແຕງ. ຄືວ່າປູກຈຸ້ມກັນແທ້ໝາກແຕງນີ້? ຮະ ລູກປູກນຳ. ອໍ ລູກປູກນຳ. ໂອ້ ນີ້ອອກດອກແລ້ວພີ່ນ້ອງ ໝາກພິກນີ້ ງາມອີ່ຫຼີ ຊິໄດ້ກິນໄດ້ໝາກພິກນີ້ເນາະ. ຜັກກາດ ຜັກກາດເນາະ ຕົວນັ້ນເນາະ. ພີ່ນ້ອງເອີຍ ນີ້ຂ້ອຍສະອອນແຕ່ຕົວນີ້ແຫຼະ ໄດ້ກິນໄດ້ຕະຫຼອດເລີຍນີ້. ເນາະ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ວ່າມັນປຽກບໍ່ເຖິງ ມັນ ອັນນີ້ ອັນນີ້ ໝາກອຶນີ້ເນາະ. ງາມອີ່ຫຼີພີ່ນ້ອງເອີຍ. ຜັກກາດພີ່ນ້ອງ ຜັກກາດລວກເນາະ. ລວກກິນກັບແຈ່ວກໍໂອເຄແລ້ວນີ້ເນາະ. ອັນນີ້ກໍໄດ້ກິນແລ້ວ. ໄດ້ກິນແລ້ວບໍ່ນີ້? ໄດ້ກິນ ລວກກິນແລ້ວໄດ໋ພີ່ນ້ອງເອີຍນີ້. ໂທ້ ໝາກອຶພີ່ນ້ອງເອີຍນີ້ ງາມຂະໜາດເນາະ ດິນອັນນີ້ເນາະ. ໂດຍ. ກັບຍອດແຮງແຕກໄດ໋ເຂົາວ່າ. ແມ່ນ ເນາະ ແກງໃສ່ໜໍ່ໄມ້. ແມ່ນ ອັນນີ້ກໍເກັບກິນຄູ່ມື້. ອັນນີ້ຫັ້ນໃດ. ແມ່ນ. ເກັບລວກກິນເນາະ. ແມ່ນ ຄັນບໍ່ເກັບມັນຈະແກ່. ແມ່ນແຫຼະ. ພີ່ນ້ອງເອີຍ ຫວ່ານໃໝ່ອີກ. ບັນຍາກາດຍາມຄ່ຳໆເນາະພີ່ນ້ອງ ແຖວເຂດບ້ານເອື້ອຍບົວສີນີ້ກະ ມື້ນີ້ອາກາດບໍ່ຮ້ອນເນາະ ລົມບອຍໆ ພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີພຸ້ນ. ປົກກະຕິຊິຮ້ອນອ້າວພີ່ນ້ອງເອີຍ ຝົນໄຫຼຫຼັງ. ມື້ນີ້ຄືຊິບໍ່ມີຝົນດອກ ເປັນທິດລະພີ່ນ້ອງເອີຍ. ເຢັນ ເຢັນອາກາດເນາະ. ບາດນີ້ເບ້ຍມະຂາມຫວານບໍ່ຂຶ້ນອັນນີ້? ແມ່ນ. ມະຂາມຫວານບໍ່? ຫວານ. ໂອ້ ໝາກຫຸ່ງເຈົ້າເອົາມາປູກກໍເປັນແຫຼະເນາະ ເນາະ. ໂດຍ ນີ້ພີ່ນ້ອງເອີຍ ງົວກໍບໍ່ເຂົ້າດອກບາດນີ້ ຮົ້ວດີເລີຍ. ໂດຍ ພີ່ນ້ອງເອີຍ ໝາກຫຸ່ງຕິດເລີຍ. ຕິດເບິດເລີຍ. ຂະຫຍາຍໃໝ່. ໝາກພິກຂະຫຍາຍໃໝ່. ແມ່ນ. ເອົາອອກຈາກຫັ້ນບໍ່? ແມ່ນ. ຂະຫຍາຍອອກມາອີກເດີ ເອົາມາກ້າໃໝ່ອີກ. ພີ່ນ້ອງ ບໍ່ແລກ. ພີ່ນ້ອງເອີຍ ກ້າໄວ້ເນາະ. ບໍ່ແລ້ວວ່າລະ ອັນຊິມາຂໍນຳພີ່ນ້ອງເອີຍ ເພື່ອອັນນ່າ ມີຄອບຄົວທີ່ເຂົາຢາກຫາໝາກພິກເນາະ ອັນຊິມາຂໍນຳເພິ່ນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຖືວ່າບໍ່ລະກະຊິໄດ້ໄປຈ່າຍຄ່າດິນບລັອກເພິ່ນອີກ. ໂດຍ. ໜ້າຈະເປັນມື້ອື່ນຕອນເຊົ້າແຫຼະພີ່ນ້ອງເອີຍ ຄ່າດິນບລັອກເພິ່ນເນາະ. ໂດຍ. ກະຊິປະມານນີ້ແຫຼະພີ່ນ້ອງ ເຮືອນຊານເພິ່ນ ມີແຕ່ວ່າ ແຕ່ມັນຍັງບໍ່ທັນອອກ. ໝາກອຶເນາະນີ້. ແມ່ນ. ນີ້ພີ່ນ້ອງເອີຍ ຖ້າງົວຄວາຍບໍ່ເຂົ້າຫວ່າງຫັ້ນກັນເນາະ. ບໍ່ເຂົ້າແລ້ວ. ໄດ້ກິນແລ້ວ ຂະໜາດແລ້ວບັດເນາະ. ແມ່ນ. ບໍ່ເຂົ້າເລີຍແມ່ນບໍ່ບັດນີ້? ບໍ່ມີເນາະ. ບໍ່ມີ. ກໍຖືວ່າໂອເຄເດ້ພີ່ນ້ອງເອີຍ ຖ້າມັນບໍ່ເຂົ້າເນາະ. ອີ່ຫຍັງໝາກມ່ວງຫຍັງຄືເປັນດອກຍາມນີ້ພີ່ນ້ອງ? ບໍ່ໄດ້. ເຮົາເດ້ ມ່ວງກະຊໍບໍ່? ແມ່ນ. ຮະ? ແມ່ນ ໝາກມ່ວງນີ້ ໝາກມ່ວງນ້ອຍ. ມ່ວງກະເສນບໍ່? ແມ່ນ. ຍາມນີ້ກໍເປັນເນາະ. ແມ່ນ. ຫຼາຍຕົ້ນຢູ່ ເວລາເຫັນຍາມນີ້ກໍເປັນດອກຢູ່ພີ່ນ້ອງເອີຍ. ດອກນຳຫຼັງ. ມັນກໍມາກນຳຫຼັງ. ສູ້ໆເດີ. ໂດຍ. ເອົາ ບາດນີ້ ທາງວາລະກະດີມົກດີໃຈນຳເພິ່ນ ບໍ່ມີຫຍັງຊິຕອບບຸນແທນຄຸນທາງເອື້ອຍລິຊາເນາະ. ໂດຍ ແມ່ນ. ເອົາ ກໍຕ້ອງຂອບໃຈຫຼາຍໆ. ໂດຍ ເອົາ ເອີຍ ໃຫ້ລ່ຳໃຫ້ລວຍເດີ. ຂອບຄຸນ ຂອບຄຸນເພິ່ນ. ແມ່ນ ຂອບຄຸນ ຂອບຄຸນເຈົ້າ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍ ສາທຸ ໃຫ້ໝັ້ນໃຫ້ຍືນ ໃຫ້ໄດ້ເງິນເປັນກອງ ສາທຸ. ສາທຸເດີ ເອື້ອຍລິຊາເນາະ. ພີ່ນ້ອງເອີຍ ທາງວາລະກະຊິເຮັດສ່ຳງົບມີພີ່ນ້ອງເອີຍ ເພາະວ່າເພິ່ນກໍຝາກມາໃຫ້ 300 ແຕ່ວ່າມັນຍັງບໍ່ພໍເນາະ ບານປະຕູວົງກົບອີກພີ່ນ້ອງ. ຖ້າໃຊ້ຕັ້ງວົງກົບແລ້ວ ແລ້ວກໍເອົາຕົວນີ້ແອ້ມເລີຍກໍໂອເຄບາດນີ້ເນາະ ຖືວ່າເສັດໄປອີກຂັ້ນຕອນໜຶ່ງພີ່ນ້ອງເອີຍເນາະ. ຢ່າງໜ້ອຍກໍໄດ້ກໍ່ແອວຫຍັງມັນຂຶ້ນເນາະ ກໍ່ແອວຂຶ້ນແລ້ວກະ ອັນ ໄດ້ຕັ້ງວົງກົບໃສ່ ແລ້ວກະຝາກະແຕບ ອັນນີ້ກໍຖືວ່າໂອເຄຢູ່ ມຸງໄປເນາະ. ຖ້າວ່າຊິເຮັດເບິດເຮືອນເລີຍກໍ ໂອ້ ງົບປະມານຫຼາຍໄດ໋ເນາະ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເອົາ ຄ່ອຍເປັນຄ່ອຍໄປສູ້ເດີ. ໂດຍ. ໂອເຄ ພີ່ນ້ອງເອີຍ ທາງວາລະກະຊິໄປຕິດຕາມເບິ່ງທາງອັນ ລົດອັນນີ້ອີກພີ່ນ້ອງເອີຍ ລົດທີ່ມາສົ່ງດິນບລັອກເນາະ ແລ້ວກໍຊິໄດ້ໄປຈ່າຍເງິນໃຫ້ເພິ່ນເດີ. ໂດຍ. ໂອເຄ ພີ່ນ້ອງເອີຍ ທາງວາລະກະຊິໄດ້ຂໍຕົວເນາະ. ໂດຍ. ໄປຈ່າຍເງິນໃຫ້ເພິ່ນກ່ອນເດີ. ໂດຍ. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຕອນວາລະຈ່າຍເງິນເນາະ. ໂດຍ. ກະຊິໄດ້ຈົບຄລິບເນາະພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ທາງວາລະໄດ້ສັ່ງດິນບລັອກເພິ່ນໃຫ້ໄປສົ່ງເນາະ ແລ້ວບໍ່ທັນໄດ້ຈ່າຍເງິນພີ່ນ້ອງເອີຍ ທາງວາລະກະຊິໄດ້ມາຈ່າຍເງິນຄ່າດິນບລັອກກ່ອນພີ່ນ້ອງເອີຍເນາະ. ເພິ່ນກະເອົາບິນໃຫ້ວາລະແລ້ວລະພີ່ນ້ອງເອີຍ ນີ້ ທັງໝົດກະນີ້ພີ່ນ້ອງ 3,990,000 ກີບພີ່ນ້ອງເອີຍ ກໍພໍດີໄລ່ໄປເຫຼືອ 10,000 ກີບ ກະພໍດີ 4 ລ້ານພີ່ນ້ອງເອີຍເນາະ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ ໄປສົ່ງຄົບເບິດສອງຮອບແລ້ວເນາະ. ແມ່ນ ຄົບແລ້ວ. ພີ່ນ້ອງເອີຍ 700 ກ້ອນ 700 ເນາະ. ກໍເຫຼືອແຕ່ຂັ້ນຕອນການຈ່າຍເງິນເພິ່ນພີ່ນ້ອງ. ອັນນີ້ກໍເປັນງົບປະມານຂອງທາງອັນເອື້ອຍລິຊາພີ່ນ້ອງເອີຍ ທີ່ເພິ່ນຝາກມາໃຫ້ທາງວາລະ. ກະ 300 ໂດລາພີ່ນ້ອງເອີຍ ໃນງົບຂອງເອື້ອຍບົວສີພີ່ນ້ອງເອີຍ. ໃຫ້ເພິ່ນນັບກ່ອນ 3,990,000 ເນາະ. ແມ່ນລະ. ມັນຖືກກ້ອນນະ ຫົກເທົ່າໃດ? ອັນລະ 50 5,700 5,700. 5,700. ອໍ ໂດຍ ໂດຍ. 10,000 ທອນ 10,000 ບໍ່? ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ທອນ 10,000 ທອນ 10,000 ທອນ ໂອເຄພີ່ນ້ອງເອີຍ ທາງວາລາກໍຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.